ແຫ່ງຊາດຊຸດທີ 9 ວ່າ ວຽກງານສຶກສາ ແລະ ກິລາໃນປີ 2025 ໄດ້ບັນຈຸຄູອາສາສະໝັກທີ່ໄດ້ຮັບເງິນອຸດໜູນພື້ນຖານຈາກລັດຖະບານ 4,234 ຄົນ ເຂົ້າເປັນລັດຖະກອນໃນໂກຕາຂອງກະຊວງປ້ອງກັນປະເທດ 2,000 ຄົນ ແລະ ໂກຕາລັດຖະກອນໃໝ່ຂອງລັດຖະບານ 2,000 ຄົນ, ລວມເປັນ 4,000 ຄົນ. ການແກ້ໄຂບັນຫາຄູອາສາສະໝັກແມ່ນສຳເລັດໂດຍພື້ນຖານ, ໄດ້ປັບປຸງຫຼັກສູດລະບົບສາຍສາມັນສຶກສາ ຊັ້ນປະຖົມ 6 ປີ, ມັດທະຍົມຕອນຕົ້ນ 3 ປີ ແລະ ມັດທະຍົມຕອນປາຍ 3 ປີ ຫຼື ລະບົບ 6+3+3. ຄາດວ່າຈະເລີ່ມນຳໃຊ້ໃນສົກຮຽນປີ 2028 ຫາ 2029. ປະກາດໃຊ້ຍຸດທະສາດ ແລະ ແຜນພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳແຫ່ງຊາດ ໄລຍະປີ 2026 ຫາ 2040. ສຳເລັດການປັບປຸງກອງທຶນວິທະຍາສາດ, ລະບຽບການຄຸ້ມຄອງແຫຼ່ງກຳເນີດລັງສີ ແລະ ສ້າງສະຖານີວັດແທກຄ່າລັງສີໃນສິ່ງແວດລ້ອມ ແລະ ການຄົ້ນຄວ້າວິທະຍາສາດຂະແໜງການຕ່າງໆ, ການຫັດກາຍະບໍລິຫານ, ການອອກກຳລັງກາຍ ແລະ ຫຼິ້ນກິລາກາຍະກຳເພີ່ມຈາກ 30 ສ່ວນຮ້ອຍໃນປີ 2020 ເປັນ 50 ສ່ວນຮ້ອຍໃນປີ 2025. ກະກຽມເປີດງານແຂ່ງຂັນກິລາແຫ່ງຊາດຄັ້ງທີ 12 ແລະ ກິລາຄົນພິການຄັ້ງທີ 4 ຢູ່ນະຄອນຫຼວງວຽງຈັນ. ວຽກງານສາທາລະນະສຸກໄດ້ປັບປຸງຄຸນນະພາບໃນສະຖານທີ່ບໍລິການສາທາລະນະສຸກໃນຂອບເຂດທົ່ວປະເທດຕາມນະໂຍບາຍ 5 ດີ 1 ພໍໃຈ, ໄດ້ສຸມໃສ່ການກໍ່ສ້າງປັບປຸງພື້ນຖານໂຄງລ່າງ, ປະກອບບຸກຄະລາກອນ ແລະ ອຸປະກອນການແພດທີ່ທັນສະໄໝ, ທັງຢູ່ໃນຂັ້ນສູນກາງ ແລະ ທ້ອງຖິ່ນ, ໄດ້ຍົກລະດັບການບໍລິການປິ່ນປົວສະເພາະທາງທີ່ທັນສະໄໝຂອງໂຮງໝໍຂັ້ນສູນກາງ, ໄດ້ເອົາໃຈໃສ່ສ້າງຄວາມເຂັ້ມແຂງລະບົບເຝົ້າລະວັງພະຍາດ, ໄດ້ເອົາໃຈໃສ່ຕິດຕາມກວດກາຄຸນນະພາບອາຫານ, ຢາ ແລະ ຜະລິດຕະພັນການແພດທີ່ນຳເຂົ້າ ແລະ ຈໍລະຈອນຈຳໜ່າຍຢູ່ທ້ອງຕະຫຼາດ, ໄດ້ສົ່ງເສີມການຜະລິດອາຫານ, ຢາ ແລະ ຜະລິດຕະພັນການແພດຕາມມາດຕະຖານ ເພື່ອສາມາດຕອບສະໜອງຄວາມຕ້ອງການທັງພາຍໃນ, ທັງເປັນການທົດແທນການນຳເຂົ້າ ແລະ ສົ່ງອອກຈຳນວນໜຶ່ງ. ສ່ວນວຽກງານແຮງງານ ແລະ ສະຫວັດດີການສັງຄົມ ໄດ້ພັດທະນາສີມືແຮງງານໃຫ້ມີຄຸນນະພາບດີຂຶ້ນ ເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດແຮງງານໃນຮູບແບບຕ່າງໆ ໄດ້ 184,825 ຄົນ, ສົ່ງເສີມການຈັດຫາວຽກເຮັດງານທຳເຂົ້າສູ່ຕະຫຼາດແຮງງານພາຍໃນ ແລະ ຕ່າງປະເທດໄດ້ 464,514 ຄົນ, ລື່ນແຜນການ 18 ສ່ວນຮ້ອຍ. ສະເພາະ 10 ເດືອນປີ 2025 ປະຕິບັດໄດ້ 131,243 ຄົນ, ລື່ນແຜນການປີ. ໄດ້ປັບປຸງ ແລະ ເປີດນຳໃຊ້ລະບົບຖານຂໍ້ມູນການຂຶ້ນທະບຽນແຮງງານຕ່າງປະເທດທີ່ເຂົ້າມາເຮັດວຽກຢູ່ລາວ, ເຊິ່ງສາມາດຂຶ້ນທະບຽນແຮງງານຕ່າງປະເທດໄດ້ 73,707 ຄົນ, ສາມາດເກັບລາຍຮັບຄ່າທຳນຽມ ແລະ ຄ່າບໍລິການໄດ້ 74.04 ຕື້ກີບ. ສະເພາະ 10 ເດືອນປີ 2025 ສາມາດຂຶ້ນທະບຽນແຮງງານຕ່າງປະເທດໄດ້ 32,297 ຄົນ, ເຊິ່ງສາມາດເກັບລາຍຮັບໄດ້ທັງໝົດ 32.52 ຕື້ກີບ. ຄົ້ນຄວ້າງົບປະມານແກ້ໄຂຟື້ນຟູສຸກເສີນໄພພິບັດ 190 ໂຄງການ, ມູນຄ່າ 335.34 ຕື້ກີບ. ສະເພາະ 10 ເດືອນປີ 2025 ໄດ້ໃຫ້ການຊ່ວຍເຫຼືອແກ້ໄຂສຸກເສີນແກ່ປະຊາຊົນ ມູນຄ່າ 43.45 ຕື້ກີບ. ຄົ້ນຄວ້າຈັດຕັ້ງປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານ ແລະ ຄຸນງາມຄວາມດີ ໃນພາລະກິດປະຕິວັດຊາດໃນຫ້າເປົ້າໝາຍບຸລິມະສິດ ໄດ້ 10,638 ທ່ານ, ເປັນເງິນ 222.59 ຕື້ກວ່າກີບ. ທີ່ເປີດໂຕແພລດຟອມດັ່ງກ່າວໄດ້ຈັດຂຶ້ນໃນວັນທີ 11 ພະຈິກ 2025 ໂດຍການເຂົ້າຮ່ວມຂອງທ່ານ ບຸນຕາ ເທບພະວົງ ປະທານກຳມາທິການວັດທະນະທຳສັງຄົມສະພາແຫ່ງຊາດລາວ, ທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ສຸລິວັນ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ມີບັນດາແຂກທີ່ມາຈາກພາກລັດ, ພາກສະມາຄົມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ເພັດສະໝອນ ຊົງວິໄລ ຜູ້ກໍ່ຕັ້ງກຸ່ມສີວິໄລ ຈຳກັດ ແລະ ຜູ້ກໍ່ຕັ້ງແພລດຟອມອີຄອມເມີສ ຈຳປາເວີນ ກ່າວເປີດພິທີວ່າ, ປັດຈຸບັນໂລກຂອງພວກເຮົາໄດ້ມີການເຕີບໃຫຍ່ຂະຫຍາຍຕົວ ແລະ ປ່ຽນແປງຢ່າງໄວວາ, ເຊິ່ງດ້ວຍຄວາມກ້າວໜ້າຂອງເຕັກໂນໂລຊີດິຈິຕອນ, ບໍ່ວ່າຈະເປັນອິນເຕີເນັດ, ສື່ສັງຄົມອອນລາຍ, ການບໍລິການແພລດຟອມຕ່າງໆ, ໂດຍສະເພາະແມ່ນລະບົບປັນຍາປະດິດ ຫຼື AI ທີ່ວ່າກຳລັງປ່ຽນແປງທັງຮູບແບບການດຳລົງຊີວິດ ແລະ ະລະບົບເສດຖະກິດຂອງໂລກ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ, ລະບົບການຄ້າເອເລັກໂຕຣນິກ ພວກເຮົາກໍໄດ້ຖືວ່າເປັນເຄື່ອງມືໜຶ່ງທີ່ສຳຄັນໃນການຍົກລະດັບຂີດຄວາມສາມາດໃນການແຂ່ງຂັນຂອງປະເທດ ແລະ ກໍ່ສ້າງໂອກາດໃໝ່ໆໃຫ້ແກ່ທຸລະກິດຂະໜາດນ້ອຍ ແລະ ຂະໜາດກາງຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງພວກເຮົາເຫັນວ່າມັນເປັນຊ່ອງທາງໜຶ່ງທີ່ສຳຄັນທີ່ເຮັດໃຫ້ສິນຄ້າ ແລະ ການບໍລິການຂອງລາວເຮົາເອງ ສາມາດກ້າວເຂົ້າສູ່ຕະຫຼາດຂອງພາກພື້ນ ແລະ ສາກົນໄດ້ ຜ່ານການຄ້າທາງເອເລັກໂຕຣນິກ. ນີ້ຖືວ່າເປັນຈຸດເລີ່ມຕົ້ນທີ່ດີ ທີ່ພວກເຮົາຈະໄດ້ເສີມເອົາເຕັກໂນໂລຊີດັ່ງກ່າວ ມາຊ່ວຍຜູ້ປະກອບການຢູ່ໃນລາວ ໃຫ້ມີຄວາມສະດວກໃນການເຮັດການບໍລິການ ແລະ ການຄ້າຂາຍຜ່ານທາງອອນລາຍ, ລວມທັງຜູ້ບໍລິໂພກພາຍໃນຂອງປະເທດພວກເຮົາເອງ ທີ່ສາມາດເຂົ້າເຖິງສິນຄ້າໄດ້ມີຄວາມຫຼາກຫຼາຍ ແລະ ກໍໄດ້ຮັບທາງເລືອກທາງດ້ານລາຄາທີ່ແຂ່ງຂັນໄດ້. ດັ່ງນັ້ນ, ພວກເຮົາຈຶ່ງໄດ້ມີການຄົ້ນຄວ້າ, ອອກວິໄສທັດ, ຍຸດທະສາດ ແລະ ແຜນພັດທະນາເສດຖະກິດດິຈິຕອນ ແລະ ສະໜັບສະໜູນການດຳເນີນທຸລະກິດ ແລະ ການຄ້າທາງດ້ານເອເລັກໂຕຣນິກ ຈົນເກີດມາເປັນແພລດຟອມຈຳປາເວີລ ພ້ອມທັງຮຽກຮ້ອງມາຍັງພາກລັດໃຫ້ສົ່ງເສີມ ແລະ ບັນດາພໍ່ຄ້າແມ່ຄ້າອອນລາຍ, ຜູ້ປະກອບການ SME ຈົ່ງຮ່ວມກັນສ້າງເຄືອຂ່າຍທີ່ໜັກແໜ້ນ ແລະ ມີການຈັດຕັ້ງຢ່າງເປັນລະບົບ. ຄວາມເຂັ້ມແຂງຂອງຊຸມຊົນຜູ້ປະກອບການເຫຼົ່ານີ້ ແມ່ນຈະເຮັດໃຫ້ການສົ່ງເສີມການພັດທະນາແພລດຟອມທາງດ້ານການຄ້າດິຈິຕອນຂອງລາວໄດ້ຢ່າງມີປະສິດທິຜົນ. ເຊິ່ງການເປີດໂຕແພລດຟອມໃນຄັ້ງນີ້ ຖືໄດ້ວ່າເປັນເຄື່ອງໝາຍແຫ່ງຄວາມພ້ອມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການກ້າວເຂົ້າສູ່ຍຸກແຫ່ງການຫັນເປັນດິຈິຕອນຢ່າງເຕັມໂຕ. ພ້ອມນີ້, ທ່ານ ເພັດສະຫວັນ ຊົງວິໄລ ກໍໄດ້ຂຶ້ນແນະນຳຈຳປາເວີລ ແພລດຟອມດິຈິຕອນທີ່ເຊື່ອມຕໍ່ການທ່ອງທ່ຽວ ແລະ ການຄ້າທາງເອເລັກໂຕຣນິກ, ເຊື່ອມຕໍ່ວັດທະນະທຳ, ທຸລະກິດ ແລະ ເຕັກໂນໂລຊີລະຫວ່າງລາວ ແລະ ສາກົນ ທີ່ໄດ້ຖືກສ້າງຂຶ້ນມາເພື່ອແລກປ່ຽນສະພາບການທ່ອງທ່ຽວໃນປັດຈຸບັນ, ຖືກພັດທະນາເປັນສອງພາສາຄື ພາສາລາວ ແລະ ພາສາຈີນ, ເປັນແພລດຟອມດິຈິຕອນທີ່ຄົບວົງຈອນ ໂດຍລວມການທ່ອງທ່ຽວ ແລະ ອີຄອມເມີສເຂົ້າໄວ້ນຳກັນໃນລະບົບດຽວທີ່ລຽບງ່າຍ ຜ່ານຈຳປາເວີລ. ຜູ້ໃຊ້ຂອງພວກເຮົາສາມາດວາງແຜນຈັດການການເດີນທາງ, ຄົ້ນຫາທົວທ່ຽວທີ່ໃຫ້ປະສົບການແບບພິເສດ ແລະ ຊອກຫາສິນຄ້າລາວແທ້ໆທີ່ໜ້າສົນໃຈເຊັ່ນ ກາເຟ, ຜ້າໄໝ ແລະ ເຄື່ອງຫັດຖະກຳ ໂດຍກົງຈາກຜູ້ຜະລິດທ້ອງຖິ່ນຂອງລາວເຮົາ. ນອກນັ້ນຍັງອຳນວຍຄວາມສະດວກໃຫ້ຜູ້ໃຊ້ຊຳລະເງິນຜ່ານລະບົບທີ່ປອດໄພເຊັ່ນ Alipay, UnionPay, Visa ແລະ Mastercard ເຮັດໃຫ້ທຸກຂະບວນການປອດໄພ ແລະ ສະດວກສຳລັບນັກທ່ອງທ່ຽວ ແລະ ເຈົ້າຂອງທຸລະກິດ. ໃນພິທີກໍຍັງໄດ້ມີການຈັດການແຂ່ງຂັນຄວາມສາມາດພິເສດ ເພື່ອສານສາຍສຳພັນລະຫວ່າງລາວ-ຈີນ, ຊິງເງິນລາງວັນລວມມູນຄ່າ 150 ລ້ານກີບ. ທັງນີ້ກໍເພື່ອເປັນການສ້າງຄວາມເຂັ້ມແຂງໃຫ້ໄວໜຸ່ມ ໃຫ້ມີຄວາມກ້າສະແດງອອກ ເພື່ອຈະໄດ້ຮ່ວມງານນຳຈຳປາເວີລອີກດ້ວຍ. ໃນວັນທີ 11 ພະຈິກ 2025 ຢູ່ທີ່ສະໜາມກິລາຫຼັກ 16 ໄດ້ມີພິທີປິດງານພົບປະຕັ້ງຄ້າຍເຍົາວະຊົນທັນວາທົ່ວປະເທດຄັ້ງທີ 6 ໂດຍການເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານນາງ ລຳພອຍ ສີອັກຂະຈັນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ງານພົບປະຕັ້ງຄ້າຍເຍົາວະຊົນທັນວາທົ່ວປະເທດຄັ້ງທີ 6 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ຈັດຂຶ້ນໃນຫົວຂໍ້ ເຍົາວະຊົນຍຸກໃໝ່ໃສ່ໃຈສິ່ງແວດລ້ອມສີຂຽວ, ສົ່ງເສີມຍຸດທະສາດການສຶກສານຳໃຊ້ວິທະຍາສາດ ແລະ ເຕັກໂນໂລຊີສູ່ຄວາມທັນສະໄໝ, ໄດ້ມີຜູ້ເຂົ້າຮ່ວມທັງໝົດ 4,000 ກວ່າຄົນ. ຕະຫຼອດໄລຍະການຈັດງານປະກອບມີກິດຈະກຳການຕັ້ງຄ້າຍເຍົາວະຊົນ, ເຊິ່ງຕັ້ງຄ້າຍສາທິດລວມທັງໝົດໜຶ່ງຄ້າຍ ແລະ 17 ແຂວງ ໄດ້ວາງສະແດງຜະລິດຕະພັນປະຈຳແຂວງ, ການແຂ່ງຂັນແຕ້ມຮູບ, ແຂ່ງຂັນຕີກອງດຸລິຍາງ, ແປຕົວອັກສອນ ແລະ ອື່ນໆ. ໃນພິທີຍັງໄດ້ມອບລາງວັນໃຫ້ທີມເຍົາວະຊົນທີ່ເຂົ້າຮ່ວມການແຂ່ງຂັນກິດຈະກຳຕ່າງໆ, ພ້ອມທັງເຊັນບົດບັນທຶກການມອບຮັບຄ້າຍເຍົາວະຊົນທັນວາ ໃຫ້ແຂວງຈຳປາສັກເປັນເຈົ້າພາບໃນຄັ້ງຕໍ່ໄປ. ໃນໂອກາດນີ້, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ມີຄຳເຫັນກ່າວໃນພິທີປິດງານວ່າ, ຜົນສຳເລັດຂອງງານພົບປະຄັ້ງນີ້ ມັນໄດ້ຢັ້ງຢືນເຖິງຄວາມສາມັກຄີອັນອົບອຸ່ນ, ຊ່ວຍເຫຼືອເຊິ່ງກັນແລະກັນ. ແມ່ນໝາກຜົນອັນລວມຍອດແຫ່ງການສ້າງສາພັດທະນາເດັກນ້ອຍລາວເຮົາ ໃຫ້ມີຄວາມຮູ້ຄວາມສາມາດ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ທີ່ຖືກມອບໝາຍ, ອັນນັ້ນມັນສະແດງເຖິງການສ້າງເຍົາວະຊົນ ເຊິ່ງເປັນຮຸ່ນທີ່ຈະສືບທອດພາລະກິດຂອງພັກ, ເປັນຜູ້ທີ່ພັກໄວ້ເນື້ອເຊື່ອໃຈ ແລະ ຝາກອະນາຄົດ ກໍຄືໂຊກຊະຕາກຳຂອງປະເທດຊາດໄວ້ກັບຄົນຮຸ່ນສືບທອດ. ເຊິ່ງງານພົບປະຄັ້ງນີ້ ມັນໄດ້ຢັ້ງຢືນເຖິງຄວາມຕັດສິນໃຈສູງຂອງຄະນະພັກຄະນະນຳ ໃນການອຳນວຍຄວາມສະດວກ ແລະ ອະນຸມັດງົບປະມານ, ສະແດງເຖິງຄວາມຕັດສິນໃຈສູງຂອງຄະນະຮັບຜິດຊອບທັງໝົດ ແລະ ຫຼານນ້ອຍເຍົາວະຊົນຂອງພວກເຮົາ ເອົາໃຈໃສ່ຕັດສິນໃຈສູງຢ່າງເປັນເຈົ້າການຕໍ່ໜ້າທີ່ ທີ່ໄດ້ຮັບການມອບໝາຍ ສົມກັບເປັນຕົວແທນຂອງເຍົາວະຊົນທັນວາທົ່ວປະເທດເຂົ້າຮ່ວມ. ເຈົ້າທ່ານຜູ້ຊົມ ແລະ ຄາວນີ້ຈະພາທ່ານຜູ້ຊົມໄປຕໍ່ກັນທີ່ໂຮງຮຽນ ມສ ຫຼຽວໂຕ້ ໄດ້ມີການຈັດພິທີສະເຫຼີມສະຫຼອງວັນສ້າງຕັ້ງໂຮງຮຽນຄົບຮອບ 88 ປີ ຕັ້ງແຕ່ປີ 1937 ຫາປີ 2025. ພິທີໄດ້ມີຂຶ້ນໃນມື້ວັນທີ 11 ພະຈິກ ປີ 2025 ໂດຍການເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ທ່ານ ສີທົນ ດາວພະສິດ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ແສງສາທິດ ພິມເມືອງ ຮອງເລຂາພັກເມືອງ, ປະທານປົກຄອງເມືອງຈັນທະບູລີ ແລະ ທ່ານ ສົມປະສົງ ຈັນທະວົງ ປະທານກຸ່ມໂຮງຮຽນສອນພາສາຈີນທົ່ວປະເທດ, ທັງເປັນປະທານໂຮງຮຽນ ມສ ຫຼຽວໂຕ້ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຫ້ອງການກະສິກຳ ແລະ ສິ່ງແວດລ້ອມ ສົມທົບກັບອົງການປົກຄອງເມືອງສັງທອງ ນະຄອນຫຼວງວຽງຈັນ ຈັດພິທີສັກຢາກັນພະຍາດສັດແຫ່ງຊາດ ຂຶ້ນໃນມື້ວັນທີ 11 ພະຈິກ ປີ 2025 ຢູ່ທີ່ບ້ານປາກແຖບ ເມືອງສັງທອງ ນະຄອນຫຼວງວຽງຈັນ ໂດຍເປັນກຽດເຂົ້າຮ່ວມຂອງທ່ານ ຄຳສວຍ ອຸ່ນດາລາ ເລຂາພັກເມືອງສັງທອງ, ທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ. ໃນນັ້ນມີບັນດາຕາງໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ຫ້ອງການອ້ອມຂ້າງເມືອງ, ພາກສ່ວນບໍລິສັດ, ນັກທຸລະກິດ, ອົງການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນບ້ານອ້ອມຂ້າງເຂົ້າຮ່ວມ. ໃນພິທີ ທ່ານ ສົມເດດ ບຸບຜາຄຳ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສັງທອງ ໄດ້ລາຍງານການຈັດຕັ້ງປະຕິບັດວຽກງານສັກຢາກັນພະຍາດສັດແຫ່ງຊາດ ວັນທີ 11 ພະຈິກ ຂອງທຸກໆປີ, ເຊິ່ງໄດ້ກຳນົດໄວ້ໃນກົດໝາຍວ່າດ້ວຍການລ້ຽງສັດ ແລະ ການສັດຕະວະແພດ ນັບຕັ້ງແຕ່ປີ 2008 ເປັນຕົ້ນມາ, ເມືອງສັງທອງໄດ້ພ້ອມກັນເປີດຂະບວນການສັກຢາກັນພະຍາດສັດແຫ່ງຊາດຂຶ້ນທຸກໆປີ, ພ້ອມທັງຊຸກຍູ້ຕິດຕາມຂະແໜງການສັດຕະວະແພດ, ຜູ້ປະກອບການທີ່ກ່ຽວຂ້ອງ, ບັນດາຟາມລ້ຽງສັດ ໃຫ້ເອົາໃຈໃສ່ໃນການຈັດຕັ້ງປະຕິບັດການສັກຢາປ້ອງກັນພະຍາດສັດຕາມລະດູການຢ່າງແຂງແຮງ, ເປັນຕົ້ນໃນປີ 2024 ຜ່ານມາ, ໜ່ວຍງານລ້ຽງສັດ ແລະ ການປະມົງ ໄດ້ສົມທົບກັບບັນດາບ້ານໃນທົ່ວເມືອງເຄື່ອນໄຫວສັກຢາປ້ອງກັນພະຍາດສັດໄດ້ 50.7 ສ່ວນຮ້ອຍຂອງຝູງສັດ, ແຕ່ຍັງບໍ່ສາມາດບັນລຸໄດ້ຕາມຄາດໝາຍທີ່ວາງໄວ້ ຄື 80 ສ່ວນຮ້ອຍຂອງຈຳນວນຝູງສັດ. ໂອກາດດັ່ງກ່າວ, ທ່ານ ສັງວອນ ພິມມະສອນ ປະທານຄະນະກຳມະການອົງການປົກຄອງເມືອງສັງທອງ ໄດ້ຮຽກຮ້ອງໃຫ້ຜູ້ປະກອບການ, ພໍ່ແມ່ປະຊາຊົນ, ຜູ້ທີ່ຖືອາຊີບສຳຮອງລ້ຽງສັດຢູ່ພາຍໃນເມືອງສັງທອງ ຕ້ອງໄດ້ເອົາໃຈໃສ່ເປັນເຈົ້າການຮ່ວມກັນ, ຖືເອົາວຽກງານສັກຢາວັກຊີນປ້ອງກັນພະຍາດໃຫ້ເປັນຂະບວນການຢ່າງກວ້າງຂວາງໃນທຸກໆປີ, ໃຫ້ໄດ້ຕາມແຜນການທີ່ວາງໄວ້ຢ່າງຕ່ຳ, ບໍ່ໃຫ້ຫຼຸດ 70 ສ່ວນຮ້ອຍຂຶ້ນໄປ. ພິທີຈັດຂຶ້ນໃນວັນທີ 12 ພະຈິກ 2025 ຢູ່ທີ່ສະໜາມຫຼວງ, ໂດຍມີສະຫາຍ ບຸນທອງ ຈິດມະນີ ຮອງປະທານປະເທດ, ຜູ້ປະຈຳການຄະນະເລຂາທິການສູນກາງພັກ, ພົນເອກ ຈັນສະໝອນ ໄຊຍະລາດ ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນສູນກາງ, ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະນຳກະຊວງ, ບັນດາຄະນະກົມໃຫຍ່, ຫ້ອງວ່າການປ້ອງກັນຊາດ, ປ້ອງກັນຄວາມສະຫງົບ, ບັນດາຄະນະນຳລວມ, ບັນດາອະນຸກຳມະການຮັບປະກັນ, ກ້ອນກຳລັງສວນສະໜາມ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າວຽກການກະກຽມດ້ານເນື້ອໃນ, ກຳລັງພົນເຂົ້າຮ່ວມ, ເຄື່ອງອຸປະກອນການປະກອບ, ວິທີການ, ວາລະດຳເນີນການຈັດຕັ້ງງານໂຮມຊຸມນຸມ ແລະ ການຈັດຕັ້ງຫັດແອບສວນສະໜາມ ສະເຫຼີມສະຫຼອງວັນສະຖາປະນາ ນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃຫ້ເປັນເອກະພາບ, ມີເນື້ອໃນ, ມີຄວາມໝາຍເລິກເຊິ່ງ ແລະ ສົມກຽດ, ກົມໃຫຍ່ເສນາທິການກອງທັບ ໃນນາມຄະນະຊີ້ນຳກ້ອນສວນສະໜາມ ໄດ້ປະສານສົມທົບກັບບັນດາອົງການກະຊວງ, ກະຊວງປ້ອງກັນຄວາມສະຫງົບ, ກົມກອງກຳລັງຫຼວງ ແລະ ກຳລັງທ້ອງຖິ່ນ ສ້າງແຜນການຈັດຕັ້ງສະແດງທົດລອງການສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ປະສານກ້ອນກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບຄັ້ງທີ 3 ເພື່ອລະນຶກເຖິງວັນສຳຄັນທາງປະຫວັດສາດຂອງຊາດ, ເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດ ຕະຫຼອດໄລຍະ 50 ປີ ຕໍ່ແຂກພາຍໃນ ແລະ ຕ່າງປະເທດ, ພ້ອມທັງຖືເອົາໂອກາດນີ້ ເຕົ້າໂຮມຄວາມສາມັກຄີປອງດອງຊາດຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ, ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໃຫ້ເປັນປຶກແຜ່ນສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມທິດຊີ້ນຳຂອງພັກວາງອອກໃຫ້ບັນລຸຕາມຈຸດປະສົງຄາດໝາຍ. ຫຼັງຈາກສຳເລັດການສະແດງ, ບັນດາການນຳໄດ້ສະແດງຄວາມຊົມເຊີຍເຖິງຄວາມອົດທົນພະຍາຍາມຂອງທຸກສະຫາຍ ທີ່ພະຍາຍາມປັບປຸງບ່ອນທີ່ຍັງຄົງຄ້າງ, ພ້ອມທັງເນັ້ນໜັກໃຫ້ບັນດາຄະນະຮັບຜິດຊອບແຕ່ລະກ້ອນກຳລັງ ສືບຕໍ່ເອົາໃຈໃສ່ຫຼາຍຢ່າງ, ໂດຍສະເພາະແມ່ນຈັງຫວະທ່າທີຕ່າງໆ, ໄລຍະຫ່າງແຕ່ລະກ້ອນ, ລະດັບການຍົກແຂນຂາຕ້ອງສູງຕ່ຳສະເໝີກັນ, ສຽງເສບກັບສຽງພາກຕ້ອງໃຫ້ເຂົ້າກັນ, ກຳນົດຈຸດແຕ່ລະໜ້າວຽກໃຫ້ລະອຽດຊັດເຈນ ເພື່ອໃຫ້ມີຄວາມເປັນເອກະພາບ ແລະ ງົດງາມ, ພ້ອມທັງຮັບປະກັນບໍ່ໃຫ້ມີຄວາມຜິດພາດ, ສາມາດສະແດງອອກໄດ້ສົມບູນທີ່ສຸດໃນມື້ສະເຫຼີມສະຫຼອງແທ້. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 11 ພະຈິກ 2025 ທີ່ບ້ານໃໝ່ໜອງຄວາຍ ເມືອງວຽງຄຳ ແຂວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ຄຳພັນ ສິດທິດຳພາ ເຈົ້າແຂວງວຽງຈັນ, ປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີຫົວໜ້າກົມລ້ຽງສັດ ແລະ ການປະມົງ, ຫົວໜ້າ, ຮອງຫົວໜ້າພະແນກການອ້ອມຂ້າງແຂວງ, ເມືອງ, ພະນັກງານທີ່ກ່ຽວຂ້ອງ ແລະ ປະຊາຊົນເຂົ້າຮ່ວມ ເພື່ອເປັນການຈັດຕັ້ງປະຕິບັດກົດໝາຍວ່າດ້ວຍການລ້ຽງສັດຕາມມາດຕາ 111 ຂອງກົດໝາຍວ່າດ້ວຍການລ້ຽງສັດ ແລະ ການສັດຕະວະແພດສະບັບປັບປຸງ ແລະ ການມອບໝາຍຈາກຄະນະພັກ, ອົງການປົກຄອງແຂວງ ແລະ ກະຊວງກະສິກຳ ແລະ ສິ່ງແວດລ້ອມ. ຂະແໜງກະສິກຳໄດ້ສຸມໃສ່ປະຕິບັດພາລະບົດບາດໃນການຜັນຂະຫຍາຍກົດໝາຍ ແລະ ຈັດງານດັ່ງກ່າວດ້ວຍຄວາມຮັບຜິດຊອບສູງ. ທ່ານ ຄອນສະຫວັນ ສີອັກຂະສອນ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງວຽງຈັນ ໄດ້ກ່າວວ່າ, ຈຸດປະສົງຕົ້ນຕໍກໍເພື່ອເພີ່ມທະວີການປ້ອງກັນ ແລະ ຮັກສາສຸຂະພາບສັດລ້ຽງ, ຍູ້ແຮງວຽກງານກັນພະຍາດສັດ ເພື່ອຫຼຸດຜ່ອນຄວາມສ່ຽງທີ່ອາດເກີດຂຶ້ນ, ສົ່ງເສີມປະຊາຊົນ ແລະ ຜູ້ປະກອບການໃນການລ້ຽງສັດຊະນິດຕ່າງໆ, ທັງແບບຄອບຄົວ, ກຸ່ມ ແລະ ຟາມ, ຕິດພັນກັບການສຸມສະຕິເປັນເຈົ້າການໃນການປ້ອງກັນພະຍາດສັດ. ຜ່ານການປະຕິບັດຕົວຈິງໃນໄລຍະຜ່ານມາ, ໂດຍການເຂົ້າຮ່ວມຂອງອົງການປົກຄອງແຕ່ລະຂັ້ນ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ປະຊາຊົນບັນດາເຜົ່າ ແລະ ຂະແໜງການທີ່ກ່ຽວຂ້ອງ, ໄດ້ເຮັດໃຫ້ສັດລ້ຽງມີພູມຄຸ້ມກັນຕໍ່ຕ້ານກັບພະຍາດສັດຢູ່ໃນລະດັບດີຂຶ້ນເປັນລຳດັບ. ແຂວງວຽງຈັນໄດ້ຈັດງານນີ້ຂຶ້ນທຸກໆປີ ແລະ ບໍລິການສັກຢາໃຫ້ແກ່ສັດລ້ຽງປີລະຫຼາຍກວ່າ 500,000 ໂຕຂຶ້ນໄປ. ໃນພິທີນີ້ມີການສັກຢາກັນພະຍາດໃຫ້ແກ່ສັດລ້ຽງຊະນິດຕ່າງໆ ປະກອບດ້ວຍ ຢາກັນພະຍາດເຕົ້າໂຮມເລືອດງົວຄວາຍ, ຢາກັນພະຍາດອະຫິວາໝູ, ຢາກັນພະຍາດສັດປີກ ແລະ ຢາກັນພະຍາດວໍ້ໝາ, ເຊິ່ງເປັນການຕອບສະໜອງຈາກກົມລ້ຽງສັດ ແລະ ການປະມົງ, ໂດຍປະຕິບັດຕາມທິດສາມສ້າງ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ທີ່ມີເງື່ອນໄຂກໍໄດ້ສົມທົບກັບອົງການປົກຄອງທ້ອງຖິ່ນ ຈັດພິທີສະເຫຼີມສະຫຼອງຢູ່ແຕ່ລະທ້ອງຖິ່ນ, ໂດຍບາງເມືອງໄດ້ຈັດແລ້ວໃນຕົ້ນເດືອນພະຈິກທີ່ຜ່ານມາ ແລະ ຈະສືບຕໍ່ໃນບາງເມືອງຕື່ມອີກ. ບາງຕອນທ່ານຍັງໄດ້ກ່າວຕື່ມອີກວ່າ, ພະຍາດສັດຍັງຖືວ່າເປັນໄພຂົ່ມຂູ່ທີ່ສົ່ງຜົນກະທົບໂດຍກົງຕໍ່ການລ້ຽງສັດຂອງປະຊາຊົນ ແລະ ຜູ້ປະກອບການ. ການຈັດພິທີສະເຫຼີມສະຫຼອງວັນສັກຢາກັນພະຍາດສັດແຫ່ງຊາດໃນແຕ່ລະປີ ຈຶ່ງຖືເປັນການສ້າງຈິດສຳນຶກ ແລະ ຊຸກຍູ້ໃຫ້ທຸກພາກສ່ວນຮ່ວມມືກັນປ້ອງກັນພະຍາດສັດ ເພື່ອຄວາມໝັ້ນຄົງດ້ານສະບຽງອາຫານ ແລະ ການພັດທະນາເສດຖະກິດສັງຄົມຂອງແຂວງ ແລະ ປະເທດຊາດ ເພື່ອຍູ້ໜູນໃຫ້ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ. ຕອນທ້າຍ, ທ່ານເຈົ້າແຂວງວຽງຈັນ ຮ່ວມກັບທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ພ້ອມກັນຫຼັນຄ້ອງເກົ້າບາດ ເພື່ອເປີດພິທີສະເຫຼີມສະຫຼອງວັນສັກຢາກັນພະຍາດສັດແຫ່ງຊາດ ວັນທີ 11 ພະຈິກ ໃນປີ 2025 ຢ່າງເປັນທາງການ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 13 ພະຈິກ 2025 ທີ່ບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ອິນປອງ ທຸມມາ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ທ່ານ ມິ່ງ ສີວົງໄຊ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ພ້ອມດ້ວຍບັນດາຫ້ອງການອ້ອມຂ້າງ, ອົງການປົກຄອງບ້ານ ແລະ ພະນັກງານວິຊາການເຂົ້າຮ່ວມ. ໃນພິທີ ທ່ານ ຈັນທະວີສຸກ ປະຖຳມະວົງສາ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໄດ້ຂຶ້ນຜ່ານບົດລາຍງານການສັກຢາປ້ອງກັນພະຍາດສັດໄລຍະຜ່ານມາໃຫ້ຮູ້ວ່າ ພະຍາດສັດທີ່ລະບາດຝູງສັດລ້ຽງໃນເມືອງສີໂຄດຕະບອງທຸກໆປີ ນັບແຕ່ສັດປີກເຖິງສັດໃຫຍ່ ເປັນຕົ້ນງົວຄວາຍ ນັ້ນມີຫຼາຍພະຍາດທີ່ພວກເຮົາສາມາດປ້ອງກັນໄດ້ດ້ວຍການສັກຢາວັກຊີນ, ເຊິ່ງແມ່ນວິທີຖືກຕ້ອງ ແລະ ມີປະສິດທິຜົນສູງ. ຕາມການລາຍງານລ້ຽງສັດ ແລະ ການປະມົງໃນປີ 2025 ຫ້ອງການກະສິກຳ ແລະ ສິ່ງແວດລ້ອມ ກໍຄືເມືອງສີໂຄດຕະບອງ. ໃນພິທີເປີດຂະບວນການສັກຢາປ້ອງກັນພະຍາດຄັ້ງນີ້, ທົ່ວເມືອງມີຄລີນິກປົວສັດເຈັດແຫ່ງ. ສຳລັບສັດລ້ຽງທົ່ວໄປ, ທັງໜ່ວຍງານລ້ຽງສັດ ແລະ ການປະມົງ ຍັງໄດ້ເອົາໃຈໃສ່ຊີ້ນຳ ແລະ ຊຸກຍູ້ຢ່າງໃກ້ຊິດຕິດແທດ ແລະ ສາມາດສັກຢາວັກຊີນປ້ອງກັນພະຍາດທັງໝົດໄດ້ 356,522 ໂຕ, ທຽບໃສ່ແຜນການປະຈຳປີປະຕິບັດໄດ້ 83.3% ຂອງຈຳນວນຝູງສັດທັງໝົດ. ແຕ່ຖ້າທຽບໃສ່ແຜນການທີ່ວາງໄວ້, ເຊິ່ງໃນແຕ່ລະປີຕົວເລກການສັກຢາວັກຊີນປ້ອງກັນສັດລ້ຽງຍັງບໍ່ບັນລຸເປົ້າໝາຍ, ຈຶ່ງເຮັດໃຫ້ມີການລະບາດຂອງພະຍາດສັດໃນເມືອງ. ແຕ່ລະປີມີສັດລົ້ມຕາຍດ້ວຍພະຍາດຈຳນວນຫຼາຍສົມຄວນ, ເປັນຕົ້ນແມ່ນສັດປີກລ້ຽງຢູ່ຄອບຄົວ, ເຊິ່ງໄດ້ສ້າງຄວາມເສຍຫາຍຕໍ່ເສດຖະກິດຄອບຄົວຂອງປະຊາຊົນໃນແຕ່ລະປີ. ດັ່ງທີ່ພວກເຮົາຮູ້ກັນແລ້ວວ່າຕົວເລກທີ່ສະແດງໃຫ້ເຫັນນັ້ນ ເຖິງຈະເປັນຕົວຊີ້ວັດໃນການສ້າງພູມຄຸ້ມກັນແກ່ສັດລ້ຽງໄດ້ໃນລະດັບດີພໍສົມຄວນ, ແຕ່ເພື່ອຮັບປະກັນບໍ່ໃຫ້ເກີດການລະບາດ, ຕ້ອງໄດ້ເອົາໃຈໃສ່ສ້າງຂະບວນການໃຫ້ກວ້າງຂວາງຕໍ່ເນື່ອງ ແລະ ສັກຢາວັກຊີນປ້ອງກັນໃຫ້ໄດ້ 85% ຂຶ້ນໄປ ຂອງຈຳນວນຝູງສັດທັງໝົດ. ດັ່ງນັ້ນ, ຍັງຕ້ອງເອົາໃຈໃສ່ຢ່າງເຂັ້ມງວດ, ປະສານສົມທົບກັບບັນດາຂະແໜງການກ່ຽວຂ້ອງທຸກພາກສ່ວນ ແລະ ອົງການປົກຄອງບ້ານໃຫ້ເອົາໃຈໃສ່ ແລະ ຮ່ວມມືກັບຫ້ອງການຂະແໜງກະສິກຳ, ສິ່ງແວດລ້ອມ, ພ້ອມກັນໂຄສະນາ ແລະ ສ້າງຂະບວນການໃຫ້ກວ້າງຂວາງຕໍ່ເນື່ອງ, ເຮັດເປັນປະເພນີໃນການສັກຢາປ້ອງກັນສັດລ້ຽງຂອງຕົນ, ໂດຍສະເພາະແມ່ນພະຍາດທີ່ຕິດແປດຈາກສັດສູ່ສັດ ແລະ ສັດສູ່ຄົນໃຫ້ຫຼາຍຂຶ້ນ. ໃນຕອນທ້າຍພິທີ, ທ່ານ ອິນປອງ ທຸມມາ ຍັງໄດ້ຮຽກຮ້ອງມາຍັງປະຊາຊົນລາວບັນດາເຜົ່າພາຍໃນເມືອງສີໂຄດຕະບອງ ໃຫ້ຖືວັນສັກຢາກັນພະຍາດແຫ່ງຊາດ 11 ພະຈິກ ນຳໄປຈັດຕັ້ງປະຕິບັດຢູ່ທຸກໆບ້ານ ເພື່ອຜັນຂະຫຍາຍເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຂອງອົງຄະນະພັກເມືອງຄັ້ງທີ 7 ຕິດພັນກັບຂະບວນການຮັກຊາດ ແລະ ຮັກຊາດໃຫ້ປາກົດຜົນເປັນຈິງ, ເປັນເຈົ້າການຫັນມາເອົາໃຈໃສ່ການສັກຢາປ້ອງກັນ ແລະ ຮັກສາສຸຂະພາບສັດລ້ຽງ ໂດຍສັກຢາກັນພະຍາດສັດໃຫ້ເປັນຂະບວນຟົດຟື້ນ ເພື່ອເປັນການຫຼຸດຜ່ອນການລົ້ມຕາຍຂອງສັດຍ້ອນພະຍາດລະບາດຢ່າງສິ້ນເຊີງໃນອະນາຄົດ, ເຮັດໃຫ້ການລ້ຽງສັດໄດ້ມີການເຕີບໃຫຍ່ຂະຫຍາຍຕົວ, ຮັບປະກັນທາງດ້ານປະລິມານ ແລະ ຄຸນນະພາບ, ສາມາດຕອບສະໜອງຄວາມຕ້ອງການສະບຽງອາຫານໃຫ້ແກ່ສັງຄົມຢ່າງພຽງພໍ ແລະ ເຮັດໃຫ້ກາຍເປັນສິນຄ້າ. ໃນວັນທີ 12 ພະຈິກ 2025 ນີ້ ໄດ້ມີການແຂ່ງຂັນບານເຕະຊາຍສາຍຄໍ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຢູ່ທີ່ສະໜາມກິລາລ້ານຊ້າງ ບ້ານໜອງໄຮ ນະຄອນຫຼວງວຽງຈັນ, ເຊິ່ງເປັນການພົບກັນລະຫວ່າງທີມນະຄອນຫຼວງວຽງຈັນ ກັບທີມແຂວງອັດຕະປື. ການແຂ່ງຂັນໃນເຄິ່ງເວລາທຳອິດ, ທີມນະຄອນຫຼວງວຽງຈັນເປັນຝ່າຍຄອງເກມໄດ້ຫຼາຍກວ່າທີມແຂວງອັດຕະປື ແລະ ຈົບເກມການແຂ່ງຂັນໃນເຄິ່ງເວລາທຳອິດ, ທີມນະຄອນຫຼວງວຽງຈັນນຳໜ້າກ່ອນ 1 ຕໍ່ 0 ປະຕູ. ເຂົ້າສູ່ການແຂ່ງຂັນໃນເຄິ່ງເວລາທີສອງ, ເກມໄດ້ດຳເນີນໄປດ້ວຍຄວາມດຸເດືອດ, ຕ່າງຝ່າຍກໍເປີດເກມບຸກໃສ່ກັນ, ເຮັດໃຫ້ບັນຍາກາດຂອງການແຂ່ງຂັນດຳເນີນໄປດ້ວຍຄວາມຟົດຟື້ນມ່ວນຊື່ນ. ຈົນຮອດຄົບ 90 ນາທີ, ໝົດເວລາການແຂ່ງຂັນປະກາດຜົນ, ທີມນະຄອນຫຼວງວຽງຈັນສາມາດເອົາຊະນະທີມແຂວງອັດຕະປືໄດ້ຢ່າງຂາດລອຍ 5 ປະຕູຕໍ່ 0. ທ່ານ ບຸນມີ ຫຼ່ຽມໄຊຍະຈັກ ຮອງປະທານສະຫະພັນບານເຕະນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ, ສຳລັບເປົ້າໝາຍການແຂ່ງຂັນກິລາຄັ້ງນີ້ ແມ່ນມຸ່ງໃສ່ຫຼຽນຄຳ, ເນື່ອງຈາກເຮົາເປັນເຈົ້າພາບ, ເຊິ່ງກ່ອນຈະລົງສະໜາມການແຂ່ງຂັນ, ບັນດານັກກິລາໄດ້ເກັບໂຕຝຶກຊ້ອມມາເປັນໄລຍະເວລາ 2 ເດືອນກວ່າ ແລະ ໄດ້ຝຶກຊ້ອມເປັນປະຈຳທຸກໆວັນ ເພື່ອກຽມຄວາມພ້ອມຮອບດ້ານ, ບໍ່ວ່າຈະເປັນດ້ານທັກສະ, ເຕັກນິກຕ່າງໆ, ເຊິ່ງການແຂ່ງຂັນຄັ້ງນີ້ເປັນຮອບທຳອິດຂອງພວກເຮົາທີ່ມີຄວາມພາກພູມໃຈຫຼາຍ ທີ່ທີມບານເຕະນະຄອນຫຼວງພວກເຮົາໄດ້ໄຊຊະນະໃນນັດທຳອິດນີ້, ເຊິ່ງເປັນບາດກ້າວທີ່ດີໃຫ້ກັບທີມນັກກິລາທີ່ຈະເຂົ້າຮ່ວມແຂ່ງຂັນໃນນັດຕໍ່ໄປ. ສຳລັບການແຂ່ງຂັນກິລາບານເຕະຊາຍນັດທີສອງ, ທີມນະຄອນຫຼວງວຽງຈັນຈະພົບກັບທີມແຂວງຫົວພັນ ໃນວັນທີ 14 ພະຈິກ 2025 ນີ້. ພິທີດັ່ງກ່າວໄດ້ຈັດຂຶ້ນທີ່ໂຮງຮຽນປະຖົມສົມບູນ ບ້ານຫຼັກ 2 ເມືອງສາລະວັນ ໂດຍການເຂົ້າຮ່ວມຂອງທ່ານ ສົມໃຈ ອຸ່ນຈິດ ຮອງເຈົ້າແຂວງສາລະວັນ, ທ່ານ ຂາວ ໂພໄຊ ຮອງປະທານຄະນະກຳມະການປົກຄອງເມືອງ, ທ່ານ ອາໂອອິສ ເຄສະເລີ ປະທານສະມາຄົມການສຶກສາກິລາເພື່ອສຸຂະພາບລາວ-ສະວິດເຊີແລນ, ມີບັນດາພາກສ່ວນທີ່ກ່ຽວຂ້ອງ ຕະຫຼອດຮອດຄູອາຈານ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມ. ທ່ານ ວິແຊນ ແກ້ວມະນີ ຮອງຫົວໜ້າຫ້ອງການສຶກສາ ແລະ ກິລາເມືອງ ໄດ້ລາຍງານໃຫ້ຮູ້ວ່າ ໄລຍະຜ່ານມາ ອາຄານຮຽນປະຖົມສົມບູນຫຼັກ 2 ມີຈຳນວນສາມຫຼັງ, ໃນນັ້ນໜຶ່ງຫຼັງເປັນອາຄານທີ່ຊຸດໂຊມ, ຫຼັງຄາຮົ່ວ ແລະ ໜຶ່ງຫຼັງແມ່ນກໍ່ສ້າງບໍ່ສຳເລັດ ເນື່ອງຈາກງົບປະມານແມ່ນລະດົມພາຍໃນບ້ານ. ສະນັ້ນຈຶ່ງໄດ້ສະເໜີຄົ້ນຄວ້າງົບປະມານເພື່ອສືບຕໍ່ກໍ່ສ້າງໃຫ້ສຳເລັດ ແລະ ຮັບຮອງກັບຈຳນວນນັກຮຽນທີ່ເພີ່ມຂຶ້ນ, ເພາະໄລຍະຜ່ານມາຈຳນວນຫ້ອງຮຽນບໍ່ພຽງພໍ, ເຮັດໃຫ້ເດັກທີ່ເຂົ້າມາຮຽນຊັ້ນປະຖົມພາຍໃນບ້ານ ໄປຮຽນຢູ່ໂຮງຮຽນອື່ນທີ່ໃກ້ຄຽງ. ດັ່ງນັ້ນ, ພັກລັດຈຶ່ງໄດ້ເຫັນຄວາມສຳຄັນ ແລະ ໄດ້ສະເໜີມາຍັງສະມາຄົມການສຶກສາ ແລະ ກິລາເພື່ອສຸຂະພາບລາວ-ສະວິດເຊີແລນ ເພື່ອຂໍທຶນການກໍ່ສ້າງອາຄານຮຽນດັ່ງກ່າວ. ການກໍ່ສ້າງສ້ອມແປງອາຄານຮຽນປະຖົມບ້ານຫຼັກ 2 ຈຳນວນສອງຫຼັງ, ຫຼັງທີໜຶ່ງແມ່ນຂະໜາດ 8 ຄູນ 32 ແມັດ. ວຽກທີ່ຈັດຕັ້ງປະຕິບັດສ້ອມແປງມີ ວຽກເພດານ, ວຽກຫຼັງຄາ ແລະ ວຽກສີ. ຫຼັງທີສອງແມ່ນຕໍ່ເພີ່ມເຕີມໜຶ່ງຫ້ອງ, ຂະໜາດອາຄານ 9 ຄູນ 24 ແມັດ. ວຽກທີ່ຈັດຕັ້ງປະຕິບັດມີ ວຽກເບຕົງ, ວຽກກໍ່ ແລະ ໂບກ, ວຽກຫຼັງຄາ ແລະ ຕິດຕັ້ງເພດານ, ວຽກໄຟຟ້າ, ພັດລົມ ແລະ ວຽກສີ, ລວມມູນຄ່າທັງໝົດ 882 ລ້ານກວ່າກີບ. ການກໍ່ສ້າງສ້ອມແປງໄດ້ເລີ່ມຈັດຕັ້ງປະຕິບັດແຕ່ວັນທີ 2 ກໍລະກົດ 2025 ເປັນຕົ້ນມາ ແລະ ໄດ້ສຳເລັດໃນຄັ້ງວັນທີ 5 ສິງຫາ 2025. ໂຮງຮຽນປະຖົມສົມບູນຫຼັກ 2 ມີຄູສອນທັງໝົດຫົກຄົນ, ຍິງຫ້າຄົນ, ມີນັກຮຽນແຕ່ ປ.1 ຫາ ປ.5 ຈຳນວນ 142 ຄົນ, ຍິງ 71 ຄົນ, ມີອາຄານຮຽນສາມຫຼັງ, ຫ້ອງຮຽນ 13 ຫ້ອງ. ຈາກນັ້ນໃນພິທີກໍໄດ້ມີການມອບໃບຍ້ອງຍໍ ແລະ ຕັດແຖບຜ້າ ເພື່ອມອບຮັບໂຮງຮຽນຢ່າງເປັນທາງການ, ໂດຍເປັນກຽດເຂົ້າຮ່ວມຕັດແຖບຜ້າຂອງທ່ານ ສົມໃຈ ອຸ່ນຈິດ ແລະ ທ່ານ ອາໂອອິສ ເຄສະເລີ ປະທານສະມາຄົມການສຶກສາກິລາເພື່ອສຸຂະພາບລາວ-ສະວິດເຊີແລນ ພ້ອມດ້ວຍແຂກທີ່ຖືກເຊີນເຂົ້າຮ່ວມເປັນສັກຂີພະຍານ. ໃນທ່າມກາງພູຜາທີ່ສູງຊັນ ແລະ ມີທຳມະຊາດປ່າໄມ້ທີ່ອ້ອມຮອບຢູ່ໃນເຂດຊາຍແດນສາທາລະນະລັດປະຊາຊົນຈີນ ແລະ ປະເທດມຽນມາ, ໄດ້ມີເມືອງໜຶ່ງຊື່ເມືອງເຖິງສົງ ຂຶ້ນກັບນະຄອນປາວຊານ ແຂວງຢຸນນານ, ເປັນເມືອງຊາຍແດນທີ່ສຳຄັນ, ສາມາດດຶງດູດນັກທ່ອງທ່ຽວຈາກເມືອງຈີນແຜ່ນດິນໃຫຍ່ ໃຫ້ເດີນທາງໄປທ່ຽວຊົມເປັນຈຳນວນຫຼາຍ, ໂດຍສະເພາະໃນໄລຍະລະດູໜາວຂອງປະເທດຈີນທີ່ເລີ່ມຕັ້ງແຕ່ເດືອນພະຈິກນີ້ເປັນຕົ້ນໄປ, ເນື່ອງມາຈາກວ່າຢູ່ຫຼາຍຂົງເຂດຂອງປະເທດຈີນ ຈະມີສະພາບອາກາດທີ່ໜາວຫຼາຍ, ຈຶ່ງເຮັດໃຫ້ນັກທ່ອງທ່ຽວເດີນທາງມາຍັງເມືອງເຖິງສົງ ເຊິ່ງຢູ່ພາກໃຕ້ຂອງປະເທດ ທີ່ມີອາກາດເຢັນສະບາຍ, ອຸນຫະພູມສະເລ່ຍ 15 ຫາ 18 ອົງສາຕະຫຼອດປີ. ສຳລັບເມືອງເຖິງສົງແຫ່ງນີ້, ນອກຈາກຈະມີອາກາດທີ່ບໍລິສຸດເຢັນສະບາຍຕະຫຼອດປີແລ້ວ, ຍັງມີແຫຼ່ງທ່ອງທ່ຽວທີ່ສຳຄັນຫຼາຍແຫ່ງ, ເຊິ່ງເປັນຈຸດສົນໃຈ ແລະ ດຶງດູດນັກທ່ອງທ່ຽວທີ່ເດີນທາງມາສຳຜັດ ແລະ ສຶກສາຮຽນຮູ້ເຖິງວັດທະນະທຳຂອງເມືອງແຫ່ງນີ້, ເປັນຕົ້ນແຫຼ່ງທ່ອງທ່ຽວທາງປະຫວັດສາດ, ແຫຼ່ງທ່ອງທ່ຽວທາງດ້ານວັດທະນະທຳຊົນເຜົ່າ, ແຫຼ່ງທ່ອງທ່ຽວທາງດ້ານກະສິກຳ ແລະ ອື່ນໆ, ໂດຍສະເພາະເມືອງເກົ່າແກ່ທີ່ມີອາຍຸ 600 ກວ່າປີ, ຕັ້ງແຕ່ສະໄໝລາຊະວົງໝິງ ໃນຊື່ເມືອງບູຮານເຮີຊຸນ ທີ່ເປັນເມືອງເກົ່າແກ່ທາງປະຫວັດສາດ, ເຊິ່ງຕາມຂໍ້ມູນໄດ້ໃຫ້ຮູ້ວ່າ ເມືອງເກົ່າແກ່ແຫ່ງນີ້ແມ່ນເປັນໝູ່ບ້ານຂອງທະຫານຈີນຊາວຮັ້ນ ທີ່ມາຈາກສະໄໝເຈົ້າຊີວິດ ຫຼື ຍຸກລາຊະວົງໝິງ, ເຊິ່ງໄດ້ສົ່ງນາຍ ແລະ ພົນທະຫານຈຳນວນຫຼາຍມາປົກປັກຮັກສາ ຫຼື ປົກປ້ອງຊາຍແດນລະຫວ່າງຈີນ ແລະ ມຽນມາ ຕັ້ງແຕ່ 600 ປີກ່ອນ. ຄຽງຄູ່ກັບການປົກປັກຮັກສາດິນແດນ, ຊາວເມືອງນີ້ຍັງໄດ້ມີການຄ້າຂາຍ ແລະ ສົ່ງສິນຄ້າໄປຍັງປະເທດຕ່າງໆ ຜ່ານເສັ້ນທາງສາຍໄໝທາງໃຕ້ຂອງຈີນໃນສະໄໝນັ້ນ, ເປັນຕົ້ນແມ່ນການຄ້າຂາຍກັບປະເທດມຽນມາ, ປະເທດອິນເດຍ ແລະ ປະເທດອື່ນໆ. ຕໍ່ມາລູກຫຼານທະຫານເຫຼົ່ານີ້ກໍໄດ້ເດີນທາງໄປທຳມາຄ້າຂາຍ ແລະ ເຮັດທຸລະກິດຢູ່ຕ່າງປະເທດ, ເຮັດໃຫ້ມີຄວາມຮັ່ງມີ ແລະ ກັບມາສ້າງສາພັດທະນາບ້ານເມືອງເມື່ອ 100 ກວ່າປີກ່ອນ, ເຮັດໃຫ້ເມືອງໄດ້ຮັບການພັດທະນາ ແລະ ຈະເລີນຮຸ່ງເຮືອງ ຈາກເມືອງຊາຍແດນເຂດຫ່າງໄກ ກາຍເປັນຕົວເມືອງໃຫຍ່ ແລະ ຍົກລະດັບຂຶ້ນເປັນນະຄອນເຖິງສົງໃນປັດຈຸບັນ, ມີປະຊາກອນອາໄສຢູ່ເກືອບ 700,000 ຄົນ, ແຕ່ປະເທດໄດ້ຮັບການພັດທະນາແລ້ວ, ຊາວເມືອງຍັງຮັກສາປະຫວັດສາດໄວ້ ວ້ເປັນແຫຼ່ງທ່ອງທ່ຽວ ກໍຄືເມືອງບູຮານ ເຫີຊຸນ ທີ່ເຮົາເຫັນໃນປັດຈຸບັນນີ້, ເຊິ່ງເປັນຈຸດເລີ່ມຕົ້ນເຂົ້າມາຕັ້ງຖິ່ນຖານໃນຍຸກທຳອິດທີ່ໄດ້ຖືກອະນຸລັກຮັກສາໄວ້, ກາຍເປັນແຫຼ່ງທ່ອງທ່ຽວທາງປະຫວັດສາດທີ່ມີຊື່ສຽງ ແລະ ຍັງມີປະຊາຊົນອາໄສຢູ່ເປັນຈຳນວນຫຼາຍຄອບຄົວ. ດັ່ງນັ້ນຈຶ່ງເຮັດໃຫ້ນັກທ່ອງທ່ຽວຈຳນວນຫຼາຍເດີນທາງມາສຳຜັດເຖິງວັດທະນະທຳ, ວິຖີຊີວິດ ແລະ ສະຖາປັດຕະຍະກຳ ການຕັ້ງຖິ່ນຖານຂອງປະຊາຊົນເມືອງເຖິງສົງໃນສະໄໝກ່ອນ. ໂດຍພາຍໃນເມືອງບູຮານແຫ່ງນີ້ ກໍຈະມີການຮັກສາເຮືອນແບບຊາວຈີນສະໄໝກ່ອນ, ມີຫ້ອງວາງສະແດງວັດຖຸອຸປະກອນເຄື່ອງເກົ່າແກ່, ການຂົນສົ່ງສິນຄ້າດ້ວຍມ້າ, ວັດທະນະທຳກິນດື່ມນ້ຳຊາຂອງຊາວຈີນ ແລະ ມີຫໍສະໝຸດແຫ່ງທຳອິດຂອງປະເທດຈີນທີ່ຢູ່ໃນເຂດຊົນນະບົດ, ສ້າງຕັ້ງໃນປີ 1928 ມີອາຍຸເກືອບ 100 ປີ. ໂດຍພາຍໃນຫໍສະໝຸດກໍຈະມີປຶ້ມ, ມີຮ່ອງຮອຍປະຫວັດສາດ, ວັດຖຸບູຮານ ແລະ ໜັງສືຈຳນວນຫຼາຍແສນຫົວທີ່ເກັບຮັກສາໄວ້ ແລະ ຍັງເປີດໃຫ້ບໍລິການເຖິງປັດຈຸບັນ. ລວມໄປເຖິງການຈັດກິດຈະກຳລ່ອງເຮືອສຳຜັດກັບທຳມະຊາດໃນເຂດແຫຼ່ງທ່ອງທ່ຽວ, ທັງມີຮ້ານອາຫານແບບເອກະລັກດັ້ງເດີມ ແລະ ສິ່ງອຳນວຍຄວາມສະດວກອື່ນໆ ໄວ້ຄອຍບໍລິການນັກທ່ອງທ່ຽວ. ໂດຍສະເພາະໄລຍະນີ້ເຫັນໄດ້ວ່າຈະໄດ້ຄວາມສົນໃຈເປັນພິເສດຈາກນັກທ່ອງທ່ຽວຈອງສະຖານທີ່ໂຮງແຮມເຕັມຍາວຮອດໄລຍະບຸນປີໃໝ່ຈີນ. ເປັນການກຽມຄວາມພ້ອມໃຫ້ແກ່ພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ທີ່ຈະເປີດຂຶ້ນຢ່າງເປັນທາງການໃນວັນທີ 15 ພະຈິກນີ້ ໃຫ້ມີຄວາມສວຍງາມເປັນເອກະພາບກັນ, ຖືກຕ້ອງສົມບູນ, ມີຄວາມສວຍສົດງົດງາມທີ່ສຸດ. ດັ່ງນັ້ນໃນວັນທີ 13 ພະຈິກ 2025 ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ໄດ້ມີການສະແດງຊອບໃຫຍ່ ເຊິ່ງເປັນຄັ້ງສຸດທ້າຍ ກ່ອນການເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ໂດຍມີທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຄະນະກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ພ້ອມດ້ວຍການນຳພັກລັດ, ຄະນະຮັບຜິດຊອບ, ຄູຝຶກ, ອະນຸກຳມະການແຕ່ລະພາກສ່ວນ, ບັນດາກ້ອນກຳລັງຕ່າງໆ ແລະ ສື່ມວນຊົນເຂົ້າຮ່ວມ. ໃນພິທີໄດ້ຮັບຊົມການສະແດງໂດດຈ້ອງ, ການສະແດງຮ້ອງເພງ, ຊົມຂະບວນການສະໜາມຂອງກ້ອນກຳລັງຕ່າງໆເຂົ້າສູ່ສະໜາມ, ພິທີແລ່ນທວນໄຟເຂົ້າສູ່ສະໜາມກິລາ ແລະ ຈູດຄົບເພີງຍິງດອກໄມ້ໄຟເປັນສັນຍະລັກ, ພິທີປະຕິຍານຂອງກຳມະການ ແລະ ນັກກິລາ, ພ້ອມທັງຮັບຊົມການສະແດງ ເປັນຕົ້ນແມ່ນ ບົດຟ້ອນຍິນດີຕ້ອນຮັບສູ່ວຽງຈັນເກມ, ຟ້ອນເຊີ້ງຊ່ວງເຮືອ, ເຕັ້ນບົດກິລາພາໃຫ້ຮ່າງກາຍເຂັ້ມແຂງ, ຟ້ອນລຳວົງລາວ ແລະ ເຕັ້ນບັດສະຫຼົບ, ພ້ອມທັງຍິງດອກໄມ້ໄຟຢ່າງງົດງາມ. ສຳລັບການສະແດງສິລະປະວັດທະນະທຳໃນພິທີເປີດງານມະຫະກຳກິລາແຫ່ງຊາດ ປະກອບມີນັກສະແດງຈຳນວນຫຼາຍພັນຄົນໄດ້ແກ່ ການສະແດງຍິນດີຕ້ອນຮັບສູ່ວຽງຈັນເກມ ມີນັກສະແດງ 500 ຄົນ ມາຈາກສາມພາກສ່ວນຄື ກອງສິລະປະກອນແຫ່ງຊາດ, ກອງລະຄອນແຫ່ງຊາດ, ໂຮງຮຽນ ມສ ໂພນທັນ, ເຊີ້ງຊ່ວງເຮືອ ມີນັກສະແດງ 400 ຄົນ ມາຈາກສອງພາກສ່ວນຄື ກອງສິລະປະກອນ ປກສ ແລະ ໂຮງຮຽນ ມ.ປາຍ ໂນນສະຫວ່າງ. ການສະແດງກິລາພາໃຫ້ຮ່າງກາຍເຂັ້ມແຂງ, ນັກສະແດງ 400 ຄົນມາຈາກສາມພາກສ່ວນຄື ກອງກາຍະສິນແຫ່ງຊາດ, ວິທະຍາໄລສິລະປະແຫ່ງຊາດ, ມສ ໄຊເສດຖາ. ສ່ວນການສະແດງຟ້ອນລຳວົງລາວເຕັ້ນບັດສະຫຼົບ ມີນັກສະແດງ 2,500 ຄົນມາຈາກ 13 ພາກສ່ວນຄື ກອງສິລະປະກອນແຫ່ງຊາດ, ກອງລະຄອນແຫ່ງຊາດ, ກອງກາຍະສິນແຫ່ງຊາດ, ກອງສິລະປະກອນ ປກສ, ກອງສິລະປະກອນກອງທັບ, ວິທະຍາໄລສິລະປະແຫ່ງຊາດ, ມສ ໂພນທັນ, ມ.ປາຍ ໂນນສະຫວ່າງ, ມສ ເພຍວັດ, ມສ ລາວຫວຽດນາມ, ມສ ຕານມີໄຊ, ມສ ສີວິໄລ ແລະ ມສ ໄຊເສດຖາ. ເຈົ້າທ່ານຜູ້ຊົມ, ເຈົ້າ ຕໍ່ຈາກວຽກງານດັ່ງກ່າວ ແລະ ຂ່າວນີ້ ຈະນຳທ່ານຜູ້ຊົມມາຕິດຕາມການນຳນະຄອນຫຼວງວຽງຈັນ, ກະຊວງສຶກສາທິການ ແລະ ກິລາ ແລະ ຄະນະຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ເຮັດພິທີຂໍໄຟສັກສິດງານມະຫະກຳກິລາແຫ່ງຊາດຄັ້ງທີ 12. ພິທີຂໍໄຟສັກສິດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ຈັດຂຶ້ນໃນວັນທີ 14 ພະຈິກນີ້ ທີ່ເດີ່ນພະທາດຫຼວງວຽງຈັນ, ໂດຍມີທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ອະນຸພາບ ຕຸນາລົມ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12, ມີບັນດາທ່ານການນຳພັກລັດຂັ້ນສູນກາງ, ທ້ອງຖິ່ນ, ພະນັກງານທະຫານຕຳຫຼວດ, ປະຊາຊົນເຂົ້າຮ່ວມ. ໃນການຈັດພິທີຂໍໄຟສັກສິດ ແລະ ທວນໄຟສັກສິດຈາກພະທາດຫຼວງທີ່ສັກສິດແຫ່ງນີ້ ຈະກາຍເປັນສັນຍະລັກແຫ່ງຄວາມສາມັກຄີ, ມິດຕະພາບອັນເປັນປຶກແຜ່ນ, ເປັນ ປັນຈິດໜຶ່ງໃຈດຽວຂອງຄະນະນຳກິລາ, ຄະນະນັກກິລາຈາກບັນດາກະຊວງ, ບັນດາແຂວງ ແລະ ນະຄອນຫຼວງວຽງຈັນ ໃນຂອບເຂດທົ່ວປະເທດ. ພ້ອມນັ້ນກໍເພື່ອພັດທະນາວຽກງານກິລາກາຍະກຳ, ເຊິ່ງເປັນໜຶ່ງໃນຫ້າຫຼັກມູນການສຶກສາແຫ່ງຊາດ ແລະ ສ້າງໃຫ້ໄດ້ນັກກິລາທີ່ດີເດັ່ນໃນວົງການກິລາ ກໍຄືການສ້າງປະສົບການ ແລະ ຄວາມເຂັ້ມແຂງໃຫ້ນັກກິລາດ້ວຍຫຼາຍສີສັນ ໃຫ້ມີຄວາມອຸດົມສົມບູນ ເພື່ອສ້າງເງື່ອນໄຂຍົກລະດັບຄວາມສາມາດຂອງນັກກິລາໃຫ້ກາຍເປັນນັກກິລາລະດັບຊາດ ເພື່ອເຂົ້າຮ່ວມການແຂ່ງຂັນໃນລະດັບອະນຸພາກພື້ນ ແລະ ສາກົນ. ພ້ອມກັນນັ້ນ ກໍເພື່ອສືບຕໍ່ຊຸກຍູ້ພັດທະນາຂະບວນການກິລາຢູ່ພາຍໃນປະເທດໃຫ້ມີຄວາມເຂັ້ມແຂງ, ເປັນການສ້າງຂະບວນການຟົດຟື້ນ ແລະ ຕໍ່ເນື່ອງ. ສະນັ້ນ, ການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບຄັ້ງນີ້ ໃຫ້ປະສົບຜົນສຳເລັດຢ່າງມີໝາກຜົນ ແລະ ຈົບງາມ. ການແລ່ນທວນໄຟສັກສິດ ແມ່ນເລີ່ມຈາກທ່ານ ທອງສະລິດ ມັງໜໍ່ເມກ ນຳພາຂະບວນການແຫ່ແລ່ນທວນໄຟຈາກຈຸດເລີ່ມຕົ້ນທີ 1 ແລ້ວມອບທວນໄຟໃຫ້ທ່ານ ອະນຸພາບ ຕຸນາລົມ ນຳພາຂະບວນສືບຕໍ່ຈາກຈຸດທີ 2 ນຳພາຂະບວນສືບຕໍ່ຈາກຈຸດທີ 2 ແລະ ມອບໃຫ້ທ່ານ ອະລຸນໄຊ ສຸນນະລາດ ເລຂາຄະນະບໍລິຫານງານພັກແຂວງຈຳປາສັກ ນຳພາຂະບວນສືບຕໍ່ຈາກຈຸດທີ 3 ແລະ ມອບທວນໄຟໃຫ້ຂະບວນນັກກິລາ ສືບຕໍ່ແລ່ນຕາມເສັ້ນທາງທີ່ໄດ້ກຳນົດໄວ້ ຕາມເສັ້ນທາງຖະໜົນກຳແພງເມືອງ, ຖະໜົນ 13 ໃຕ້ ເຂົ້າສູ່ສະໜາມກິລາແຫ່ງຊາດຫຼັກ 16 ແລ້ວສົ່ງມອບທວນໄຟໃຫ້ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ເພື່ອນຳທວນໄຟໄປຮັກສາໄວ້ໃນຫ້ອງເກັບຮັກສາສະໜາມກິລາແຫ່ງຊາດຫຼັກ 16. 2025. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 14 ພະຈິກ 2025 ທີ່ບ້ານໂນນຊາຍ ເມືອງປາກງື່ມ ໂດຍການເຂົ້າຮ່ວມຂອງທ່ານ ພູທອງ ແກ້ວດວງມະນີ ຄະນະປະຈຳພັກ, ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ທ່ານ ແສງອະລຸນ ສຸລິຍະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ທ່ານ ກອງມີ ສີສະໝຸດ ປະທານຄະນະກຳມະການປົກຄອງເມືອງປາກງື່ມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ປະຊາຊົນກຸ່ມການຜະລິດເຂົ້າຮ່ວມ. ທ່ານ ແສງອະລຸນ ສຸລິຍະວົງ ໄດ້ກ່າວເປີດພິທີວ່າ, ທົ່ວນະຄອນຫຼວງວຽງຈັນ ມີລະບົບຊົນລະປະທານທັງໝົດ 75 ແຫ່ງ, ມອບໂອນໃຫ້ຊາວກະສິກອນຄຸ້ມຄອງແລ້ວ 49 ແຫ່ງ. ໃນນັ້ນ, ອ່າງເກັບນ້ຳເກົ້າແຫ່ງ, ປະຕູນ້ຳສອງແຫ່ງ ແລະ ລະບົບຝາຍນ້ຳລົ້ນສາມແຫ່ງ, ຈັກສູບນ້ຳ 61 ແຫ່ງ, ມີກຸ່ມຜູ້ນຳໃຊ້ທັງໝົດ 133 ກຸ່ມ, ມີລະບົບຄອງເໝືອງຍາວທັງໝົດ 500,000 ແມັດ, ມີຄອງເບຕົງ 47,948 ແມັດ, ຄອງເໝືອງ 193,963 ແມັດ, ຄອງຊາຍ 200,000 ກວ່າແມັດ ແລະ ລະບົບຊົນລະປະທານທັງໝົດເຫຼົ່ານີ້ ສາມາດສະໜອງນ້ຳໃຫ້ແກ່ການຜະລິດລະດູຝົນ ເຂດຊົນລະປະທານໄດ້ 53,000 ກວ່າເຮັກຕາ ແລະ ເນື້ອທີ່ສະໜອງນ້ຳໃນເຂດຊົນລະປະທານລະດູແລ້ງ 15,000 ເຮັກຕາ. ສົກປີ 2025-2026 ມີແຜນສະໜອງນ້ຳເນື້ອທີ່ການຜະລິດລະດູແລ້ງ 13,000 ກວ່າເຮັກຕາ, ປູກເຂົ້າ 12,000 ກວ່າເຮັກຕາ, ປູກພືດ 500 ກວ່າເຮັກຕາ ແລະ ໜອງປາ 300 ກວ່າເຮັກຕາ. ວຽກງານການລ້ຽງສັດ ແລະ ການປະມົງໃນຊຸມປີຜ່ານມາ ໄດ້ສ້າງຂະບວນການສັກຢາກັນພະຍາດໃຫ້ສັດລ້ຽງຂອງປະຊາຊົນໃນແຕ່ລະເມືອງ ເພື່ອຮັບປະກັນໃຫ້ສັດລ້ຽງຂອງປະຊາຊົນບັນດາເຜົ່າໃຫ້ມີສຸຂະພາບແຂງແຮງ ແລະ ຕ້ານການລະບາດຂອງພະຍາດສັດທີ່ມັກເກີດໃນຊ່ວງລະດູໜາວ ຕົ້ນ ພະຍາດເຕົ້າໂຮມເລືອດງົວຄວາຍ, ພະຍາດປາກເປື່ອຍລົງເລັບ, ພະຍາດອະຫິວາໝູ, ພະຍາດອະຫິວາສັດປີກ ແລະ ພະຍາດວໍ້. ໃນປີ 2025 ໄດ້ເປີດຂະບວນການສັກຢາກັນພະຍາດໃນເກົ້າເມືອງ. ຕົວເລກຄາດຄະເນຈະສັກໃຫ້ໄດ້ 80 ສ່ວນຮ້ອຍຂອງຝູງສັດຄື ຄວາຍ 14,000 ກວ່າໂຕ, ງົວ 1.2 ແສນໂຕ, ແບ້ 31,000 ກວ່າໂຕ, ໝູ 1.6 ແສນໂຕ ແລະ ສັດປີກ 2 ລ້ານກວ່າໂຕ. ນອກຈາກທີ່ພວກເຮົາໄດ້ເປີດຂະບວນການຢ່າງເປັນທາງການໃນມື້ນີ້ແລ້ວ, ຍັງຈະໄດ້ສືບຕໍ່ປະສານສົມທົບກັບອົງການປົກຄອງເມືອງຕ່າງໆ, ພ້ອມກັນຈັດຕັ້ງປະຕິບັດຢູ່ບ່ອນທີ່ມີເງື່ອນໄຂໃນຫົກຕົວເມືອງຕື່ມອີກ. ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ, ຫຼັງຈາກໄດ້ຮັບຂໍ້ຕົກລົງໃຫ້ເປັນຜູ້ຮັບຜິດຊອບກິລາບານບ້ວງເມືອງຈັນທະບູລີ ໄດ້ດຳເນີນການກະກຽມຄວາມພ້ອມໃນທຸກດ້ານ, ທັງການຈັດຕັ້ງຄະນະນຳ, ຄູຝຶກ, ນັກກິລາ, ພ້ອມກັບການປະຊຸມປຶກສາຫາລືຮ່ວມກັບຫ້າງຮ້ານ ແລະ ພາກສ່ວນອຸປະຖຳຕ່າງໆ. ສຳລັບການແຂ່ງຂັນຄັ້ງນີ້, ເມືອງໄດ້ສົ່ງນັກກິລາບານບ້ວງຍິງຊາຍຈຳນວນ 60 ກວ່າຄົນ ແລະ ຄູຝຶກ 18 ຄົນເຂົ້າຮ່ວມ. ພ້ອມທັງເປົ້າໝາຍຄວ້າເອົາຫຼຽນຄຳໃນປະເພດບານບ້ວງຊາຍ ແລະ ຫຼຽນເງິນບານບ້ວງຍິງ. ສຳລັບການຝຶກຊ້ອມ ນັກກິລາໄດ້ຮັບການສະໜັບສະໜູນສະຖານທີ່ ແລະ ຫໍພັກຈາກໂຮງຮຽນຫຼຽວໂຕ້, ໄດ້ຝຶກຊ້ອມປະຈຳທຸກມື້, ພ້ອມດ້ວຍການຊ່ວຍເຫຼືອຈາກຄະນະພັກ, ຄະນະນຳຂອງເມືອງທີ່ໄດ້ມອບເງິນສົດ, ນ້ຳດື່ມ ແລະ ອຸປະກອນກິລາ ເພື່ອສົ່ງເສີມການຝຶກຊ້ອມໃຫ້ມີປະສິດທິຜົນສູງສຸດ. ເຈົ້າ, ສະບາຍດີບັນດາທ່ານຜູ້ຊົມຢູ່ທາງບ້ານທີ່ນັບຖື. ຂ້າພະເຈົ້າໃນນາມຄະນະຮັບຜິດຊອບກິລາບານບ້ວງຍິງຊາຍນະຄອນຫຼວງວຽງຈັນ ກໍຄືເມືອງຈັນທະບູລີ. ຂ້າພະເຈົ້າຊື່ ແສງສະຖິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ, ຊຶ່ງໄດ້ຮັບການມອບໝາຍໃຫ້ເປັນຄະນະນຳພາບານບ້ວງເຂົ້າຮ່ວມກິລາແຂ່ງຂັນມະຫະກຳກິລານະຄອນຫຼວງເປັນເຈົ້າພາບໃນຄັ້ງນີ້, ຊຶ່ງພວກເຮົາໄດ້ຮັບການແຕ່ງຕັ້ງ ແລະ ໄດ້ຈັດບັນດານັກກິລາ ແລະ ຄູຝຶກໃຫ້ມີການຝຶກຊ້ອມ. ໃນການຝຶກຊ້ອມໃນໄລຍະຜ່ານມາຫັ້ນ ເຫັນວ່ານັກກິລາແຕ່ລະທ່ານມີຄວາມຕັ້ງໃຈ ແລະ ຕັ້ງໃຈຝຶກຝົນຕາມເກມຂອງໂຄ້ຊໄດ້ວາງໄວ້. ທີມງານນັກກິລາຂອງບານບ້ວງຂອງຂ້າພະເຈົ້າ ລວມທັງຄູຝຶກ ມີ 80 ກວ່າຄົນ. ໃນນັ້ນມີທັງຍິງ ແລະ ຊາຍ. ພ້ອມກັນນີ້ ໃນການຝຶກຊ້ອມ ແມ່ນພວກເຮົາກໍຍັງໄດ້ຮັບການສະໜັບສະໜູນຈາກບັນດານັກທຸລະກິດຫ້າງຮ້ານຢູ່ພາຍໃນເມືອງຈັນທະບູລີຂອງພວກເຮົາ. ສິ່ງສຳຄັນກໍແມ່ນໄດ້ຮັບການຊຸກຍູ້ຈາກໂຮງຮຽນຫຼຽວໂຕ້ ທີ່ໄດ້ເອື້ອອຳນວຍສະຖານທີ່ຝຶກຊ້ອມ ແລະ ສະຖານທີ່ພັກເຊົາ, ໂດຍສະເພາະແມ່ນເດີ່ນໃນຂອບເຂດດັ່ງກ່າວ. ພ້ອມນັ້ນກໍໄດ້ຍັງມີຊຸກຍູ້ດ້ານປັດໄຈ ເພື່ອສົມທົບໃນການຈັດຊື້ອຸປະກອນໃຫ້ແກ່ນັກກິລາຝຶກຊ້ອມໃນຄັ້ງນີ້. ຜ່ານການຝຶກຊ້ອມ ເຫັນວ່າການຈັດຕັ້ງແຕ່ລະຂັ້ນ ແມ່ນພວກເຮົາກໍຍັງໄດ້ໃກ້ຊິດຕິດຕາມເບິ່ງນັກກິລາຢ່າງໃກ້ຊິດ. ສ່ວນການແຂ່ງຂັນຫັ້ນ ພວກເຮົາກໍໄດ້ຕັ້ງຄວາມຫວັງໃນຄັ້ງງານມະຫະກຳກິລາຄັ້ງນີ້ ໂດຍສະເພາະແມ່ນປະເພດບານບ້ວງຊາຍ ກໍຕັ້ງເປົ້າໝາຍວ່າຈະສາມາດຍາດແຍ່ງເອົາຫຼຽນຄຳ. ສ່ວນນັກກິລາບານບ້ວງຍິງ ພວກເຮົາກໍຕັ້ງເປົ້າໝາຍວ່າຈະຍາດແຍ່ງໃຫ້ໄດ້ຫຼຽນເງິນ ເພື່ອມາເປັນກຳລັງໃຈ ແລະ ເປັນການກະຕຸກຊຸກຍູ້ໃຫ້ແກ່ບັນດາຄະນະພັກຄະນະນຳຂອງນະຄອນຫຼວງ ກໍຄືເມືອງຈັນທະບູລີ ແລະ ບັນດາຫ້າງຮ້ານຜູ້ສະໜັບສະໜູນ. ອັນນີ້ອັນປັດໄຈທີ່ພວກເຮົາໄດ້ຕັ້ງຄວາມໝາຍໄວ້ໃນການແຂ່ງຂັນໃນຄັ້ງນີ້. ພ້ອມນີ້ກໍຍັງຊິໄດ້ຮຽກຮ້ອງມາຍັງບັນດາທ່ານຊາວນະຄອນຫຼວງວຽງຈັນ ກໍຄືຊາວເມືອງຈັນທະບູລີ ຈົ່ງຮ່ວມກັນ ຮ່ວມຈິດຮ່ວມໃຈໄປເຊຍ ໄປສົ່ງເສີມໃນກິລາບານບ້ວງໃນຄັ້ງນີ້ຢ່າງເປັນຂະບວນການຟົດຟື້ນ. ທ່ານ ແສງອາທິດ ພິມເມືອງ ໄດ້ກ່າວຕື່ມວ່າ ທາງຄະນະກຳມະການໄດ້ຕິດຕາມການຝຶກຊ້ອມຢ່າງໃກ້ຊິດ ແລະ ເຫັນວ່ານັກກິລາ ແລະ ຄູຝຶກທຸກຄົນມີຄວາມມຸ່ງໝັ້ນ, ມີວິໄນ ແລະ ຄວາມຮັບຜິດຊອບສູງ. ຢ່າງໃດກໍຕາມ, ຍັງມີອຸປະກອນບາງປະການເຊັ່ນ ງົບປະມານ ແລະ ອຸປະກອນທີ່ຍັງບໍ່ຕອບສະໜອງໄດ້ດີເທົ່າທີ່ຄວນ, ແຕ່ທາງຄະນະກໍໄດ້ເອົາໃຈໃສ່ແກ້ໄຂໃຫ້ທັນເວລາ ເພື່ອໃຫ້ການເຂົ້າແຂ່ງຂັນບັນລຸຕາມເປົ້າໝາຍທີ່ວາງໄວ້. ການຝຶກຊ້ອມເຫັນວ່ານັກກິລາແມ່ນມີສັກກະຍະພາບທີ່ດີ, ຄາດວ່າຈະສາມາດຄວ້າເອົາຫຼຽນຄຳໄດ້ຕາມລະດັບຄາດໝາຍ. ແນວໃດກໍຕາມ, ຂ້າພະເຈົ້າໃນນາມຜູ້ຮັບຜິດຊອບບານບ້ວງ ຂໍຝາກເຖິງຄູຝຶກ ແລະ ນັກກິລາ ຈົ່ງເອົາໃຈໃສ່ຢ່າງເຕັມທີ່ ເພື່ອເຮັດໃຫ້ການແຂ່ງຂັນອອກມາສຳເລັດຕາມເປົ້າໝາຍ, ຍາດເອົາຫຼຽນ ແລະ ໄຊຊະນະ ເພື່ອຄວາມເອກອ້າງທະນົງໃຈ. ພ້ອມເປັນກຳລັງໃຈໃນການແຂ່ງຂັນ ແລະ ເຊີນຊວນທຸກພາກສ່ວນ ຕະຫຼອດຮອດປະຊາຊົນຊາວເມືອງຈັນທະບູລີ ໃຫ້ການສະໜັບສະໜູນ ແລະ ເຊຍນັກກິລາບານເຕະຂອງເມືອງໃນການແຂ່ງຂັນຄັ້ງນີ້ ໃຫ້ບັນລຸຜົນສຳເລັດຕາມເປົ້າໝາຍທີ່ວາງໄວ້, ພ້ອມທັງຂໍຮຽກຮ້ອງໃຫ້ປະຊາຊົນຮ່ວມກັນຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ເພື່ອໃຫ້ການເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ຂອງນະຄອນຫຼວງວຽງຈັນ ປະທານສະພາແຫ່ງຊາດ. ທ່ານ ສັນຕິພາບ ພົມວິຫານ ກ່າວວ່າ, ໄລຍະຜ່ານມາເສດຖະກິດຂອງປະເທດເຮົາໄດ້ປະເຊີນກັບຄວາມບອບບາງດ້ານເສດຖະກິດມະຫາພາກ, ໂດຍສະເພາະບັນຫາອັດຕາເງິນເຟີ້ ແລະ ອັດຕາແລກປ່ຽນ, ເຊິ່ງໄດ້ສົ່ງຜົນກະທົບເຮັດໃຫ້ລາຄາສິນຄ້າ ແລະ ຄ່າຄອງຊີບເພີ່ມສູງຂຶ້ນຫຼາຍເທົ່າ ແລະ ເຮັດໃຫ້ການດຳລົງຊີວິດການເປັນຢູ່ຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ປະຊາຊົນໄດ້ຮັບຜົນກະທົບ. ຈາກສະພາບດັ່ງກ່າວ, ລັດຖະບານໄດ້ມີຄວາມພະຍາຍາມສູງໃນການແກ້ໄຂ ບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ຜ່ອນຄາຍລົງ. ພ້ອມກັນນັ້ນ, ໄດ້ຄົ້ນຄວ້າປັບໂຄງສ້າງເງິນເດືອນ, ເງິນນະໂຍບາຍ, ໂດຍການເພີ່ມເງິນເດືອນສູງສຸດບໍ່ໃຫ້ຫຼຸດ 3 ລ້ານກີບຕໍ່ເດືອນ ເພື່ອແກ້ໄຂສະພາບການເປັນຢູ່ຂອງພະນັກງານລັດຖະກອນ. ການປັບໂຄງສ້າງເງິນເດືອນ, ເງິນນະໂຍບາຍຄັ້ງນີ້ ມີຈຸດປະສົງແນໃສ່ການຊ່ວຍໜູນກຳລັງຊື້ສິນຄ້າທີ່ໄດ້ຮັບຜົນກະທົບຕໍ່ການເພີ່ມຂຶ້ນຂອງຄ່າຄອງຊີບ ແລະ ລາຄາສິນຄ້າ, ແຕ່ບໍ່ແມ່ນການກະຕຸ້ນເຮັດໃຫ້ເພີ່ມຄວາມຕ້ອງການຊົມໃຊ້ສິນຄ້າອຸປະໂພກບໍລິໂພກ ທີ່ອາດຈະສ້າງຄວາມກົດດັນ ເຮັດໃຫ້ມີສະພາບອັດຕາເງິນເຟີ້ເພີ່ມສູງຂຶ້ນໃນໄລຍະຕໍ່ໜ້າ. ພ້ອມກັນນັ້ນ, ກໍເປັນການແກ້ໄຂດ້ານສະຫວັດດີການໃຫ້ແກ່ພະນັກງານລັດຖະກອນ ໃນສະພາບທີ່ພວກເຮົາປະເຊີນບັນຫາເງິນເຟີ້ ແລະ ການອ່ອນຄ່າຂອງເງິນກີບ. ຜ່ານການຄົ້ນຄວ້າ, ພວກເຮົາສາມາດຈັດສັນງົບປະມານເພີ່ມເຂົ້າໃສ່ພາກເງິນເດືອນ, ເງິນນະໂຍບາຍ 11,000 ຕື້ກີບ, ເຊິ່ງການເພີ່ມຂຶ້ນດັ່ງກ່າວໄດ້ມາຈາກການເພີ່ມລາຍຮັບ ໂດຍການຂະຫຍາຍຖານອາກອນມູນຄ່າເພີ່ມ, ການປັບອັດຕາອາກອນຊົມໃຊ້, ຂະຫຍາຍຖານອາກອນໃໝ່ເປັນຕົ້ນ ອາກອນສິ່ງແວດລ້ອມ, ອາກອນທີ່ດິນ ແລະ ອື່ນໆ, ເຊິ່ງເປັນລາຍຮັບທີ່ໝັ້ນຄົງ ແລະ ມີຄວາມສາມາດໃນການເກັບເພີ່ມຂຶ້ນແຕ່ລະປີ ໄປຄູ່ຄຽງກັບການປະຕິບັດມາດຕະການປິດການຮົ່ວໄຫຼດ້ານລາຍຮັບຕິດພັນກັບການຫັນເປັນທັນສະໄໝ. ເພື່ອຮັບປະກັນໝາກຜົນຂອງການຈັດຕັ້ງປະຕິບັດນະໂຍບາຍດັ່ງກ່າວ, ຢາກຮຽກຮ້ອງໃຫ້ທຸກຂະແໜງການເອົາໃຈໃສ່ບາງດ້ານເຊັ່ນ ໂດຍສະເພາະກະຊວງອຸດສາຫະກຳ ແລະ ການຄ້າ ຕ້ອງໄດ້ເປັນເຈົ້າການໃນການກວດກາ ແລະ ຄຸ້ມຄອງລາຄາສິນຄ້າ, ສະບຽງອາຫານທີ່ຈຳເປັນ, ເອົາໃຈໃສ່ເຜີຍແຜ່ຂໍ້ມູນຂ່າວສານໃຫ້ສັງຄົມເຂົ້າໃຈຕໍ່ຄວາມຈຳເປັນ, ສາເຫດການປັບຂຶ້ນເງິນເດືອນ, ເງິນນະໂຍບາຍ ເພື່ອໃຫ້ບັນດາຜູ້ປະກອບການ, ພໍ່ຄ້າແມ່ຄ້າ ສວຍໃຊ້ໂອກາດຂຶ້ນລາຄາສິນຄ້າ ແລະ ຊຸກຍູ້ສົ່ງເສີມການຜະລິດພາຍໃນໃຫ້ເຂັ້ມແຂງຂຶ້ນ, ສາມາດຕອບສະໜອງຕະຫຼາດພາຍໃນໃຫ້ຫຼາຍຂຶ້ນ, ພ້ອມທັງປັບປຸງຂໍ້ຫຍຸ້ງຍາກຕ່າງໆ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ແຂວງບໍລິຄຳໄຊໄດ້ຕັ້ງເປົ້າ 43 ຫຼຽນ, ໃນນັ້ນຫຼຽນຄຳ 19 ຫຼຽນ, ຫຼຽນເງິນ 10 ຫຼຽນ, ຫຼຽນທອງ 14 ຫຼຽນ. ຊິງໄຊທັງໝົດ 16 ປະເພດກິລາ ຄື ປະເພດກິລາແລ່ນລານຍິງຊາຍ, ບານເຕະຊາຍ, ໝາກເສິກຍິງຊາຍ, ເປຕັງຊາຍຍິງ, ກະຕໍ້ຊາຍຍິງ, ໜ້າເກັກຊາຍຍິງ, ເທຄວັນໂດຊາຍຍິງ, ລັກບີ້ຊາຍຍິງ, ປະເພດກິລາຊ່ວງເຮືອຊາຍ 12 ສີພາຍ ແລະ 22 ສີພາຍ, ມວຍສາກົນຍິງຊາຍ, ມວຍວູຊູຊາຍຍິງ, ກິລາດອກປີກໄກ່ຊາຍຍິງ, ກິລາບານສົ່ງຫາດຊາຍຊາຍ, ກິລາເພາະກາຍຊາຍ, ກິລາປັນຈັກສີລັດ ແລະ ກິລາມວຍສາກົນຊາຍ. ໃນການແຂ່ງຂັນກິລາແລ່ນລານ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ຮອບຊິງຊະນະເລີດໄລຍະ 5,000 ແມັດ ແລະ 800 ແມັດໄດ້ເລີ່ມຂຶ້ນໃນຕອນເຊົ້າຂອງວັນທີ 12 ພະຈິກ ຢູ່ສະໜາມກິລາແລ່ນລານຫຼັກ 16 ນະຄອນຫຼວງວຽງຈັນ. ໃນການແຂ່ງຂັນຊິງຊະນະເລີດ 5,000 ແມັດ, ສະຫະພັນກິລາແລ່ນລານແຂວງບໍລິຄຳໄຊ ໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນຈຳນວນສອງຄົນຄື ທ້າວ ອະນຸສັກ ກຸພິລາວັນ ແລະ ທ້າວ ຈື່ວ່າງ, ໄລຍະ 800 ແມັດຈຳນວນໜຶ່ງຄົນຄື ທ້າວ ຫຼ້າ ບຸນມາລາດ. ຜົນການແຂ່ງຂັນທັງສອງລາຍການແມ່ນບໍ່ສາມາດຍາດໄດ້ຈັກຫຼຽນ. ສຳລັບການແຂ່ງຂັນກິລາໜ້າເກັກໃນຮອບຄັດເລືອກແຂວງບໍລິຄຳໄຊ ໄດ້ສົ່ງນັກກິລາໜ້າເກັກທີມຊຸດຊາຍໄລຍະ 15 ແມັດ ແລະ ທີມຊຸດຊາຍໄລຍະ 20 ແມັດ ໄດ້ຄະແນນ 210 ຄະແນນ ຢູ່ອັນດັບທີ 7 ຂອງຕາຕະລາງ, ຖືວ່າບໍ່ຜ່ານເຂົ້າຮອບຄັດເລືອກ. ການແຂ່ງຂັນກິລາມວຍປັນຈັກສີລັດ ປະເພດຕໍ່ສູ້ສາມາດຍາດໄດ້ສອງຫຼຽນທອງຈາກທ້າວ ບຸນມີ ໄຊຍະແສງ ຮຸ່ນນ້ຳໜັກ 45 ຫາ 48 ແລະ ທ້າວ ບັນລາດ ເພັດໃຈລາດ ຮຸ່ນນ້ຳໜັກ 48 ຫາ 51. ສຳລັບການແຂ່ງຂັນກິລາໝາກເສິກ, ນັກກິລາເຂົ້າຮ່ວມແຂ່ງຂັນທັງໝົດ 11 ຄົນ, ຍິງຫ້າຄົນ. ຜົນການແຂ່ງຂັນສາມາດຍາດໄດ້ຫຼຽນເງິນໜຶ່ງຫຼຽນຈາກທ້າວ ຄອນສະຫວັນ ແສງເລກ ແລະ ການແຂ່ງຂັນກະຕໍ້ ສີລອນຍິງ ສາມາດຍາດໄດ້ໜຶ່ງຫຼຽນທອງ. ການແຂ່ງຂັນກິລາບານເຕະຊາຍໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ເຊິ່ງແຂວງບໍ່ແກ້ວໄດ້ຈົກສະຫຼາກຢູ່ໃນສາຍ ຂ ປະກອບມີແຂວງອັດຕະປື, ຫົວພັນ, ບໍ່ແກ້ວ ແລະ ນະຄອນຫຼວງວຽງຈັນເຈົ້າພາບ. ການແຂ່ງຂັນນັດທຳອິດ, ທີມນັກກິລາແຂວງບໍ່ແກ້ວພົບກັບແຂວງຫົວພັນ, ແຂ່ງຂັນໃນເວລາ 15 ໂມງ ຂອງວັນທີ 12 ພະຈິກ 2025 ທີ່ເດີ່ນກິລາຫຼັກ 16 ໃນທ່າມກາງບັນຍາກາດຟົດຟື້ນຂອງກອງເຊຍທັງສອງຝ່າຍ ແລະ ຜູ້ເຂົ້າຊົມເຈົ້າພາບ. ເຄິ່ງເວລາທຳອິດເຫັນວ່າເກມການຫຼິ້ນຂອງແຂວງຫົວພັນດີກວ່າ, ຄອງບານຫຼາຍກວ່າແຂວງບໍ່ແກ້ວ, ໄດ້ຍິງປະຕູກ່ອນ 2 ຕໍ່ 1. ໃນເວລາ ເຄິ່ງສອງ ແຂວງຫົວພັນຍັງຄອງບານໄດ້ຫຼາຍກວ່າ, ຄົບເວລາ 90 ນາທີ ແຂວງຫົວພັນເອົາຊະນະແຂວງບໍ່ແກ້ວດ້ວຍຄະແນນ 5 ຕໍ່ 4 ນັດ. ນັດທີສອງ ແຂວງບໍ່ແກ້ວຈະພົບກັບແຂວງອັດຕະປື ໃນວັນທີ 14 ພະຈິກ ເວລາ 15 ໂມງ ທີ່ເດີ່ນກິລາຫ້ວຍຫົງ ແລະ ນັດທີສາມ ໃນວັນທີ 17 ພະຈິກ 2025